ສູ້ກັນເມີນບໍ່ໄດ້ເລີຍ. ຂອງລາວນີ້ແຄ່ໜຶ່ງມາດຕະຖານຂອງ ຄືວ່າມີຟ້ອນມວຍດາຍລາວແດ່ວະ? ມີຜູ້ສອນໃຫ້ຢູ່ບໍ່? ຮະ? ຟ້ອນມວຍດາຍລາວ ບໍ່ມີ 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 ບໍ່ມີ. ເຕະແບບນີ້ນີ້ ມວຍດາຍ. ມັນຄ້າຍໆຄືມວຍດາຍລາວ. ປະເພນີລາວ. ເບິ່ງເຮົາເຮັດໄດ້ບໍ່? ບໍ່ ບໍ່ໄດ້ແອວ ບໍ່ໄດ້. ມີຜູ້ສອນເນາະ. ບໍ່ມີ. ຈະສອນບໍ່ໄດ້ບໍ່? ບໍ່. ສອນໄດ້ແຕ່ກາຣາເຕະ ເທຄວັນໂດ ວ່າຊັ້ນໄດ້. ຕາມສຽງນຳເຂົາ. ມາແທ້ລາວເຮັດງານນີ້. ສະວິງ. ຊຸມໃຫຍ່ໄດ້ເນາະ. ໝູ່ດຽວກັນເນາະ. ຕ່າງແຕ່ບົດໃຜບົດມັນ. ມັນບົດ ເປັນບົດ. ເຮີ້ຍ ໃຊ່ເຮີ້ຍ ຍັງມີຢູ່ຊະບໍ່ ສະວິງ ກໍໄປຫາກິນອີກ. ເອົາແຕ່ໝໍ້ເງິນໄປກວດເອົາປາ ເບິ່ງເອົາສະວິງ. ງານມື້ດຽວໄດ້ຕິລູກ. ປານເບິດແລ້ວ. ເອີ້ນເບິດກ່ອນເນາະ ເອີ້ນເບິດກ່ອນເນາະ. ຳກ່ຽວກັບມະລະກຸນ ຫຼືວ່າກ່ຽວກັບສູດສາລະພັດແກງນະ ເພາະວ່າມັນຈະມາກັບພວກສິລະປະເດ້ ວຽງເຂົາຈະເຮັດ ສູດສາລະພັດເນາະ. ແມ່ນໆ ສະແດງວ່າເຂົາໄລ່ເບິດນີ້ຂາດເລີຍ. ລູກມັນໄດ້ໜ້ອຍເນາະ. ກໍຢາກໃຫ້ມັນເບິດນັ້ນນະເບິດ. ເບິດທີ່ມັນເປັນຈັ່ງຊີ້ນະ ຄືວ່າກວ່າຊິ ມັນມີເວລາ. ບໍ່ມີເວລາກໍແມ່ນ ຖ້າວ່າສະເໜີທາງເມືອງເພິ່ນຕິ ສະເໜີທາງຝ່າຍສົງ ເອົາກິດຈະກຳເພິ່ນໄປ ບາດນີ້ມັນມີທາງນັ້ນ ທາງນີ້ເຮົາກໍເຮັດສະຫວ່າງ ມັນບໍ່ຍາດເວລາຂອງເພິ່ນ ເຮົາຊິສວຍໂອກາດໄປເອົາໂຕນີ້ມາເຂົ້າ ແຕ່ວ່າຖ້າຈັ່ງຊັ້ນຈັ່ງຊີ້ກໍວ່າ ໃຫ້ມັນເຂົ້າເປັນໂຄງການ ໃຫ້ມັນເຂົ້າໃນອັນນັ້ນ ໃນວິຊາ ເປັນວິຊາໜຶ່ງທີ່ວ່າວິຊາ ໄປຢູ່ໃນສິລະປະເນາະ ແລ້ວເນາະ ຄຸນນະທຳ. ຄຸນນະທຳ ວິຊາຄຸນນະທຳເອົາມາໃສ່ ຜູ້ຝຶກເຂົາກໍຊິສຳບາຍ. ເພາະວ່າໂຄງການຕົວນີ້ມັນກໍໃຫຍ່.